ສະບາຍດີພີ່ນ້ອງ, ວັນນີ້ມາເຮັດແນວກິນແຊບໆໃຫ້ພີ່ນ້ອງເບິ່ງອີກ. ວັນນີ້ໄດ້ເຄື່ອງໃນງົວເນາະພີ່ນ້ອງເນາະ, ສັ່ງເຄື່ອງໃນງົວມາເຄິ່ງໂລ, ຊິມາເຮັດລາບຂົມພີ່ນ້ອງ. ໄດ້ແລ້ວກໍຫັ່ນໃຫ້ມັນເປັນຕອນພໍດີຄຳຫັ້ນແຫຼະພີ່ນ້ອງ. ຫັ່ນແລ້ວກໍໃສ່ລົງໝໍ້ທີ່ເຮົາກ້ອຍນີ້ ໃສ່ເຂົ້າຂົ້ວລົງກ່ອນ ຕາມດ້ວຍພິກຜົງພີ່ນ້ອງ ຜົງຊູລົດ ແປ້ງນົວ ແປ້ງນົວ ປາແດກ ໃສ່ປາແດກລົງໄປ ບີຂົມ ມັກກິນຂົມພີ່ນ້ອງ. ຈາກນັ້ນກໍໃສ່ຂ່າທີ່ເຄື່ອງປຸງທີ່ເຮົາຫັ່ນໄວ້ ພິກຜົງ ໃສ່ຜັກ ເຮັດງ່າຍໆພີ່ນ້ອງເອີຍ. ເສັດແລ້ວກໍໃສ່ເລືອດພີ່ນ້ອງ ໃສ່ຜິດສູດນິດໜຶ່ງ ປົກກະຕິກໍໃສ່ເລືອດໃສ່ເພຍລົງກ່ອນພີ່ນ້ອງ ແລ້ວກໍຊາວ ບາດນີ້ໃສ່ຄົບແລ້ວກໍໄດ້ ຄົນໆໃຫ້ມັນເຂົ້າກັນພີ່ນ້ອງເອີຍ. ເມື່ອມັນໄດ້ການແລ້ວພີ່ນ້ອງ ນີ້ ເຮັດຊີ້ນເສີບພີ່ນ້ອງ. ນີ້ ໜ້າຕາອອກມາປະມານນີ້ພີ່ນ້ອງ ໜ້າກິນຢູ່ບໍ່? ມາໆໆ ກິນເຂົ້ານຳກັນມາ.